ສະບາຍດີຜູ້ໃຊ້ງານໂປຣແກຣມສະບາຍໂພສເນາະ. ຄລິບນີ້ເຮົາຈະມາແນະນຳກ່ຽວກັບການຕິດຕັ້ງໃນເລື່ອງຂອງໄດຣເວີປຣິນເຕີເນາະ ລຸ້ນນີ້ນີ້ເນາະ. ໃນກໍລະນີທີ່ລູກຄ້າເນາະ ຊື້ໂປຣແກຣມ ແລ້ວກະປຣິນເຕີເນາະ ຫຼືວ່າອຸປະກອນນຳທາງເຮົາເນາະ ເຮົາກໍຈະມີການຝາກໃນເລື່ອງຂອງອຸປະກອນໃຫ້ລູກຄ້າ. ຫຼັງຈາກທີ່ລູກຄ້າໄດ້ຮັບແລ້ວເນາະ ລູກຄ້າກໍສາມາດດາວໂຫຼດລິ້ງໄດຣເວີປຣິນເຕີລຸ້ນນີ້ນີ້ເນາະ ໄດ້ຢູ່ໃນເວັບໄຊ ຫຼືຈະຕິດຕັ້ງຢູ່ໃນແຜ່ນເນາະ DVD ທີ່ເຮົາຝາກໄປນຳອຸປະກອນເນາະ. ໃນທີ່ນີ້ກໍຄືເຮົາມາເບິ່ງໃນສ່ວນຂອງປຣິນເຕີເນາະ ກໍຈະມີປະມານນີ້ນີ້ເນາະ ສຳລັບຮູບປຣິນເຕີເນາະ. ແລະ ບັດນີ້ຂັ້ນຕອນການຕິດຕັ້ງເນາະ ກໍຄືເຮົາຈະມີໄຟລ໌ເນາະ ໄຟລ໌ຕົວນີ້ໃຫ້ລູກຄ້າ. ໃນກໍລະນີທີ່ລູກຄ້າບໍ່ມີໄຟລ໌ເນາະ ລູກຄ້າກໍສາມາດຄລິກລິ້ງເນາະ ແລ້ວກໍດາວໂຫຼດຢູ່ໃນອິນເຕີເນັດໄດ້ເນາະ. ຕົວນີ້ນີ້ ລູກຄ້າກໍສາມາດດາວໂຫຼດໄດ້. ດຽວລິ້ງຕົວນີ້ນີ້ເນາະ ທາງເຮົາຈະແປະໄວ້ເນາະ ຢູ່ໃນຄລິບວິດີໂອເນາະ ລູກຄ້າກໍສາມາດດາວໂຫຼດເອງໄດ້ເນາະ. ຕິກໄວ້ໃນນີ້ ດາວໂຫຼດເນາະ ແລ້ວກໍທຳການຕິດຕັ້ງເນາະ. ວິທີການຕິດຕັ້ງເນາະ ກໍຄືເວລາທີ່ເຮົາດາວໂຫຼດມາແລ້ວເນາະ ກໍຈະເປັນໄຟລ໌ແບບນີ້ນີ້ເນາະ. ຫຼັງຈາກນັ້ນກໍຄືໃຫ້ດັບເບິນຄລິກເຂົ້າໄປເນາະ. ເຮົາດັບເບິນຄລິກເຂົ້າໄປປຶບ ກໍຈະເຈີໜ້າຕ່າງຕົວນີ້ຂຶ້ນມາເນາະ. ແຕ່ວ່າທັງນີ້ທັງນັ້ນກໍຄືໃຫ້ລູກຄ້າເນາະ ເອົາສາຍປຣິນເຕີເນາະ ແລ້ວກໍສຽບເຂົ້າຄອມ ຫຼັງຈາກນັ້ນກໍເປີດປຣິນເຕີປະໄວ້ເນາະ. ຫຼັງຈາກນັ້ນກໍຄືເຮົາມາຄລິກໃສ່ຕົວນີ້ນີ້ເນາະ ດັບເບິນຄລິກເຂົ້າໄປ. ເວລາທີ່ເຮົາດັບເບິນຄລິກເຂົ້າໄປປຶບ ກໍຈະມີໜ້າຕ່າງຕົວນີ້ຂຶ້ນມາເນາະ ໃຫ້ກົດ yes ກົດ yes ເຂົ້າໄປເນາະ. ຫຼັງຈາກນັ້ນກໍຄືຈະມີໜ້າຕ່າງຕົວນີ້ຂຶ້ນມາເນາະ. ຢູ່ໃນໜ້າຕ່າງຕົວນີ້ກໍຄືໃຫ້ກົດ next ເນາະ ແລ້ວບັດນີ້ໃຫ້ກົດຍອມຮັບ ກົດ next. ມາຮອດໜ້າຕ່າງຕົວນີ້ນີ້ເນາະ ລະບົບມັນຈະກວດໃຫ້ເນາະ. ຕົວຢ່າງວ່າຕອນນີ້ນີ້ເຮົາໃສ່ເປັນ Windows 10 ລະບົບເນາະ ກໍຈະໝາຍໃຫ້ເລີຍເນາະ. ຫຼັງຈາກນັ້ນກໍຄືເຮົາມາຕິດຕັ້ງເນາະ ຫຼືວ່າ install USB ເນາະ. ເຮົາຄລິກຕົວນີ້ເຂົ້າໄປປຶບ ກໍຈະເຈີໜ້າຕ່າງຕົວນີ້ຂຶ້ນມາເນາະ. ແລ້ວບັດນີ້ໃຫ້ກົດ next ເນາະ. ຫຼັງຈາກນັ້ນກົດ finish ແລ້ວບັດນີ້ເຮົາຈະທຳການຕິດຕັ້ງໃນເລື່ອງຂອງໄດຣເວີເນາະ ກໍຄືໃຫ້ຕິກໃສ່ບ່ອນນີ້ນີ້. ແລ້ວຢູ່ໃນໜ້າຕ່າງຕົວນີ້ນີ້ເນາະ ຕົວນີ້ນີ້ສຳຄັນເນາະ ກໍຄືເຮົາຈະມາເລືອກໃນເລື່ອງຂອງໂມເດວເນາະ ໂມເດວຂອງປຣິນເຕີເນາະ. ໃນລຸ້ນຂອງປຣິນເຕີຕົວນີ້ນີ້ເນາະ ກໍຈະເປັນລຸ້ນລະຫັດເນາະ. ຕົວຢ່າງວ່າລະຫັດລຸ້ນນີ້ນີ້ເນາະ ໂຕນີ້ເນາະ ໂມເດວ ກໍຄືເຮົາມາເລືອກຢູ່ບ່ອນນີ້ນີ້ເນາະ. ເຮົາມາເລືອກໃສ່ໂຕນີ້ນີ້ເນາະ GPL 80250 ໂຕນີ້ເນາະ. ລູກຄ້າຕ້ອງເລືອກໃຫ້ມັນດີເນາະ ແລ້ວກໍໃຫ້ມັນຖືກເນາະ. ຄັນວ່າກໍລະນີທີ່ລູກຄ້າໄປເລືອກໃສ່ໂຕອື່ນ ເວລາທີ່ເຮົາປຣິນມັນຈະບໍ່ອອກເນາະ. ກໍຄືໃຫ້ລູກຄ້າມາເລືອກໃສ່ໂຕນີ້ນີ້ເນາະ ກົດຈຶບ ແລ້ວກົດ next ໄປເລີຍເນາະ. ແລ້ວບັດນີ້ຢູ່ໃນໜ້ານີ້ເນາະ ກໍຄືຈະມີພອດເນາະ ພອດ USB ໃຫ້ເຮົາເລືອກເນາະ. ກໍລະນີທີ່ວ່າເຮົາເລືອກແບບນີ້ນີ້ເນາະ ເວລາທີ່ເຮົາປຣິນມັນກໍຈະອອກ. ໃນກໍລະນີທີ່ລູກຄ້າບໍ່ເລືອກ ອາດຈະໄປເລືອກພອດໂຕນີ້ທີ່ວ່າມັນບໍ່ແມ່ນພອດ USB ແບບນີ້ນີ້ເນາະ ເວລາທີ່ເຮົາປຣິນມັນຈະບໍ່ອອກເນາະ. ສະນັ້ນເຮົາຈະເລືອກພອດ USB ເນາະ. ຕົວຢ່າງວ່າພອດ USB 2 ໂຕນີ້ນີ້ຍັງວ່າງຢູ່ເນາະ ກໍຄືຈະຍັງບໍ່ມີເທື່ອເນາະ ໄດຣເວີປຣິນເຕີອື່ນເນາະ ກໍຄືເຮົາເລືອກກ່ອນເນາະ ເລືອກຕົວຢ່າງ ເລືອກແບບນີ້ ແລ້ວບັດນີ້ກົດ install ເຂົ້າໄປເນາະ ແລ້ວກົດໂອເຄປຶບເນາະ ລະບົບກໍຈະຫາຍໄປເລີຍ. ຫຼັງຈາກນັ້ນກໍຄືໃຫ້ລູກຄ້າເນາະ ມາຕິກໃສ່ບ່ອນນີ້ນີ້ Control Panel ເນາະ. ຫຼັງຈາກນັ້ນເຮົາມາຕິກໃສ່ບ່ອນນີ້ນີ້ Hardware and Sound ເນາະ. ແລ້ວບັດນີ້ເຮົາມາຕິກໃສ່ບ່ອນ Device and Printer ເນາະ. ແລ້ວບັດນີ້ຢູ່ໃນນີ້ກໍຄືເຮົາຈະມາເບິ່ງໃນສ່ວນຂອງປຣິນເຕີທີ່ເຮົາໄດ້ທຳການຕິດຕັ້ງເມື່ອກີ້ນີ້ເນາະ. ກໍຄືໃຫ້ລູກຄ້າເນາະ ຄລິກໃສ່ບ່ອນນີ້ນີ້ ເຮົາມາຕິກໃສ່ບ່ອນນີ້ນີ້ເນາະ ປຶບ ເຫັນບໍ່ ກໍຈະເຈີໜ້າຕ່າງຕົວນີ້ຂຶ້ນມາ. ໃຫ້ໄປເຊັກເບິ່ງພອດເນາະ ຕົວຢ່າງວ່າພອດ USB ເນາະ. ຄືເຮົາມາເບິ່ງໃນສ່ວນຂອງພອດ USB ເນາະ ຕົວຢ່າງວ່າພອດ USB 2 ຫັ້ນ ມັນຈະມີປຣິນເຕີນີ້ເນາະ ຈະມີປຣິນເຕີ HP ຕົວນີ້ນີ້ບໍ່ວ່າງແລ້ວເນາະ. ຄັນວ່າເຮົາປຣິນມັນຈະອອກນຳກັນໝົດເລີຍທັງສອງເຄື່ອງເນາະ. ສະນັ້ນນີ້ເຮົາຈະເລືອກເປັນພອດທີ່ວ່າງເນາະ ຕົວຢ່າງວ່າ ປຣິນເຕີໂຕນີ້ນີ້ເນາະ L80250 ໂຕນີ້ນີ້ ຄັນວ່າມັນໄປຊ້ຳກັບປຣິນເຕີອື່ນ ເວລາທີ່ເຮົາປຣິນມັນຈະບໍ່ໄດ້ເນາະ. ກໍຄືເຮົາມາເບິ່ງພອດໂຕທີສາມ ພອດໂຕທີສາມໂຕນີ້ກໍຈະເປັນພອດວ່າງແມ່ນບໍ່? ໂຕນີ້ເຮົາເລືອກໂຕນີ້ນີ້ ຈຶບ ກົດແອັບພລາຍເນາະ ກົດໂອເຄ ເຫັນບໍ່? ໃນສ່ວນຂອງໂຕນີ້ ບັດນີ້ເຮົາມາເຊັກເບິ່ງຄືນເນາະ ຕົວຢ່າງວ່າເຮົາຕິກໃສ່ບ່ອນປຣິນເຕີກ່ອນເນາະ ຕົວຢ່າງວ່າໂຕນີ້ນີ້ ເຫັນບໍ່? ຄລິກຂວາເນາະ ກົດປຣິນເຕີພຣອບເພີຕີ້ເນາະ ແລ້ວບັດນີ້ເຮົາເຊັກເບິ່ງພອດເນາະ ໂອເຄເນາະ ຕອນນີ້ກໍຄືພອດສາມເນາະ ກໍຈະມີແຕ່ໜຶ່ງປຣິນເຕີ ແລ້ວບັດນີ້ເຮົາມາກົດເຈເນີຣໍເນາະ ແລ້ວບັດນີ້ເຮົາກໍເທສໄປເລີຍເນາະ ເທສໄປນີ້ນີ້ ຖ້າຂຶ້ນແບບນີ້ກໍໝາຍຄວາມວ່າມັນຈະໄດ້ ແຕ່ວ່າກໍລະນີທີ່ວ່າເຮົາບໍ່ສຽບສາຍປຣິນເຕີເນາະ ກໍຄືມັນຈະມີໂຕນີ້ແຈ້ງເຕືອນເນາະ ຄືເອີເຣີເນາະ ບໍ່ສາມາດປຣິນໄດ້ ກົດໂອເຄເນາະ. ແລ້ວບັດນີ້ກໍລະນີທີ່ວ່າລູກຄ້າຕ້ອງການຢາກຄອນເນັກກັບລິ້ນຊັກ ກໍຄືເຮົາຄລິກຂວາເນາະ ແລ້ວມາຕິກໃສ່ບ່ອນພຣິນຕິງເພຣີເຟຣິນເນາະ ແລ້ວບັດນີ້ມາຕິກໃສ່ບ່ອນເປເປີເນາະ ແລ້ວບັດນີ້ໂຕນີ້ ບັດນີ້ໃຫ້ລູກຄ້າໄປເລືອກໃສ່ບ່ອນນີ້ນີ້ເນາະ ແລ້ວມາຕິກໃສ່ບ່ອນນີ້ນີ້ ປຶບ ກົດແອັບພລາຍເນາະ. ໃນເວລານີ້ກໍຄືຖ້າວ່າເຮົາມີການປຣິນເນາະ ແລ້ວລະບົບ ຫຼື ປຣິນເຕີມັນກໍຈະເກາະລິ້ນຊັກອອກມານຳກັນເລີຍເນາະ. ໂອເຄເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ຂໍຂອບໃຈ.